ກິໂລລະ 150 ຣູເບິນທຸກຄົນ. ຖ້າເງິນໄທກໍຊິປະມານ 40 ບາດກິໂລໜຶ່ງທຸກຄົນ 40 ຫາ 50 ບາດ. ຢາກກິນຕົວນັ້ນຢູ່ ຢ້ານຫາກອອກ. ໂອ້ ເມົາແທ້ເດ້ຫັ້ນ. ເມົາຕົວນັ້ນນະ ໄຟ. ເອີ ເອົາທຽນໄປໃສ່ເຄັກ. ຊື້ເຄັກໄປໃຫ້ໃຜເນາະ? ໂອ້ ເອົາໄປໃຫ້ອາຈານ. ງົວຕົວໜຶ່ງໝົດທັງໂຕ ລູກເບຍຈ້ະ. ເປັນງົວຕົວໜຶ່ງໝົດທັງໂຕເລີຍ. ເອົາໃສ່ຖົງ. ຜັກໃສ່ຖົງໜ້ອຍ. ຈ້າ. ນີ້ກໍມຸມສູງຕະຫຼາດທຸກຄົນ ຊິຂຶ້ນມາຖ່າຍມຸມສູງ. 大时间，вы встретимся ещё. Хорошего вам. Нормально. ເອົາ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ ຊ່ອງບ້ານນາພູເຂົາຄວາຍ. ມື້ນີ້ກໍເປັນວັນອາທິດທຸກຄົນ ຊິພາທຸກຄົນໄປເລາະເບິ່ງຕະຫຼາດທຸກຄົນ ຕະຫຼາດສົດຢູ່ຣັດເຊຍ. ມື້ນີ້ຈະມີງົບຢູ່ 4,000 ຣູເບິນທຸກຄົນ ງົບທີ່ໄປຊື້ເນາະ. ມື້ນີ້ມັນເບິ່ງເຮົາຊິໄດ້ມີຫຍັງແດ່ໃນສິນຄ້າຣັດເຊຍ. ອັນນີ້ກະມີສອງຄົນເນາະ ກໍມາລາວໃໝ່ໆ. ເອົາ ສະບາຍດີດູ ຫັ້ນໝວກຂາວນະ ກໍມາລາວໃໝ່ໆເດ້ນີ້ ມື້ນີ້ນະ. ໄປໃສ ຕະຫຼາດເນາະ ມື້ນີ້ເນາະ. ຕະຫຼາດຄັບ. ຫາກກໍມາ ອັນນີ້ເພິ່ນຫາກກໍມາແຕ່ລາວ ຫາກກໍມາໃໝ່ໆທຸກຄົນ. ໄປຕະຫຼາດໄປຊື້ແນວກິນ. ເອີ ຢູ່ໃສເຈົ້າ? ແຂວງໃດຢູ່ລາວ ຫັ້ນ? ນະຄອນຫຼວງ ຢູ່ກະໂຕນະຄອນຫຼວງເລີຍ. ໂອ້ ເພິ່ນຢູ່ ໄຊທານີເນາະ. ເພິ່ນຢູ່ເມືອງໄຊທານີເດີພີ່ນ້ອງ. ເອົາ ຝາກພວກເຮົາແດ່ເດີທຸກຄົນເອີຍ ຝາກພີ່ນ້ອງເປັນກຳລັງໃຈໃຫ້ເຮົາແດ່. ເບິ່ງມື້ນີ້ ເອົາ ຕະຫຼາດສົດໃນຣັດເຊຍທຸກຄົນ ຊິມີຫຍັງບໍ່ມື້ນີ້? ແຕ່ລະເທື່ອເຮົາໄປກໍແມ່ນໄດ້ເຕັມເນາະທຸກຄົນເນາະ ຊີ້ນປາ ໄດ້ຫຼາຍແນວເນາະທຸກຄົນເນາະ. ເບິ່ງຢູ່ບ້ານເພິ່ນຊິລາຄາເທົ່າໃດ ກໍຊິຕ່າງກັນກັບບ້ານເຮົາສ່ຳໃດ. ເອົາ ຄືເກົ່າເນາະທຸກຄົນເນາະ ເພາະວ່າເຮົາຈະໄດ້ ທຸກອາທິດເຮົາຈະໄດ້ອອກຕະຫຼາດທຸກຄົນ ເພາະວ່າເຮົາຈະໄປຊື້ອາຫານການກິນມາປະໄວ້. ພໍດີ ເພາະວ່າບ້ານເພິ່ນມັນຈະເປີດຕະຫຼາດ ບໍ່ໄດ້ເປີດທຸກມື້ເດ້ທຸກຄົນ. ເອົາ ເປັນແນວໃດຕິດຕາມໄປນຳກັນເດີທຸກຄົນ. ເຮົາກໍຊິໄລ່ເປັນເງິນເນາະທຸກຄົນ ແລ້ວເຮົາຊິໄລ່ໃຫ້ເບິ່ງເນາະ. ນີ້ເບິ່ງອັດຕາແລກປ່ຽນ 4,000 ຣູເບິນ ຈະຖືກເງິນໄທຢູ່ ໂອ້ ເດ 5,000 1,500 ເອີ 1,500 ກັບອັນ 98 ບາດທຸກຄົນ. ລອງເບິ່ງເຮົາຊິໄດ້ຫຍັງ ເຮົາຊື້ຫຍັງ ແລ້ວເຮົາຊິສະຫຼຸບເປັນເງິນໄທໃຫ້ເບິ່ງເນາະທຸກຄົນ ວ່າສິນຄ້າບ້ານເພິ່ນເທົ່າໃດ. ລອງເບິ່ງເນາະ. ເອົາ ຕິດຕາມໄປນຳກັນເດີທຸກຄົນເດີ ມານຳກັນສາມໜຸ່ມ. ອັນນັ້ນກໍເຮົາກໍມາລາວໃໝ່ໆເນາະທຸກຄົນເນາະ ເພິ່ນກໍຍັງບໍ່ນັ້ນບໍ່ຊິນກັບອາກາດ ຖ່າຍຄລິບກັນຢູ່ເດ້ ຖ່າຍຮູບໃຫ້ກັນ. ເອົາ ຕິດຕາມໄປນຳກັນ ຊິເອົາໄປລຸຍຕະຫຼາດ ລອງເບິ່ງ ມາໃໝ່ໆຊິ. ເອົາ ຊິສຳພາດເພິ່ນເນາະ ເພິ່ນມາແຕ່ອັນລາວເນາະ ຫາກໍມາໃໝ່ໆເນາະທຸກຄົນ. ຢູ່ແຂວງໃດ? ສະບາຍດີ ຂ້ອຍຊື່ອັນ ພຸດທະສັກເນາະ. ເອີ ພຸດທະສັກ ນະຄອນຫຼວງວຽງຈັນ. ນີ້ຢູ່ນະຄອນຫຼວງເນາະ ລາວກໍມາໃຊ້ຊີວິດນຳກັນຢູ່ນີ້ເນາະ ເພິ່ນມາແຕ່ນະຄອນຫຼວງ. ເປັນຈັ່ງໃດ ຄັນມາຢູ່ພີ້ຮຽນພາສາຣັດເຊຍນີ້ຍາກບໍ່? ກະປານກາງ. ປານກາງເນາະ ຊິຍາກກໍບໍ່ຍາກເນາະ. ແມ່ນ. ເອີ ເອົາ ຝາກອັນຜູ້ລຸ້ນຫຼັງເນາະ ຊິມາເນາະທຸກຄົນເນາະ. ຖ້າໃຜຊິມາຢູ່ຣັດເຊຍ ມາຮ່ຳມາຮຽນ ຫຼືມາເຮັດວຽກ ວ່າມັນຍາກມັນງ່າຍສ່ຳໃດເນາະ ພາສາຣັດເຊຍ ການທີ່ມາຮຽນເນາະ ການໃຊ້ຊີວິດຊິເປັນຈັ່ງໃດຢູ່ພີ້. ຕະຫຼາດສົດໃນຣັດເຊຍ ເອົາ ຝາກພີ່ນ້ອງເປັນກຳລັງໃຈ. ເອົາ ພໍດີລົດເມມາແລ້ວທຸກຄົນ ຕິດຕາມໄປນຳກັນເນາະ ວ່າຊິໄດ້ຫຍັງແດ່ ລະເບິ່ງໃນຕະຫຼາດບ້ານເພິ່ນຊິບັນຍາກາດເປັນແນວໃດ ຊິມີສິນຄ້າຫຍັງແດ່. ອາກາດກໍຮ້ອນໆ ພໍດີຄັກທຸກຄົນ ມີລົມພັດ. ເອົາ ພາຂຶ້ນລົດເມເນາະ ເອົາ ຕິດຕາມໄປນຳກັນ. ອັນນີ້ເຮົາກໍຊິຂຶ້ນລົດເມ ແລ້ວກໍຄອຍຖ້າເບິ່ງໄປນຳກັນເນາະ ເຮົາມານຳກັນສີ່ຄົນທຸກຄົນ ມານຳກັນສີ່ຄົນ. ສາວງາມ ສາວງາມຫວາ? ສາວງາມ. ເຮົາກຳລັງເດີນທາງເນາະຕອນນີ້ນະ. ເປັນຈັ່ງໃດເນາະ ວາລິນ? ໂອ້ ຄັກ ຄັກເນາະ ສະພາບອາກາດກຳລັງດີ. ເອີ ຄັກ ເອົາເບິ່ງຊິໄປເປ້ຊີ້ນນຳກັນເນາະທຸກຄົນ ເບິ່ງຊິໄດ້ຊີ້ນໄດ້ຫຍັງ ສະດວກສະບາຍ. ເອີ ຖ້າຈັບກໍໄດ້ເງິນໃບບັດ ສະດວກສະບາຍເນາະ ຢູ່ພີ້ເນາະ. ລະອຽດ ລະອຽດ. ເອົາ ເຮົາກໍລົງລົດເນາະທຸກຄົນເນາະ. ຮອດແລ້ວທຸກຄົນ. ອໍ ກາດບ້ານເຮືອນ. ອໍ ຄົນຄືຫຼາຍແທ້ມື້ນີ້. ມາແຕ່ລາວໄດ້ຕື່ນຕາຕື່ນໃຈໃໝ່ກັບຜູ້ສາວຕິນີ້ນະ. ສາວຣັດເຊຍເດີ. ງາມບໍ່? ເປັນຈັ່ງໃດ? ຄັກຫຼາຍ ຄັກຫຼາຍ. ສາວກໍງາມ ສາວກໍງາມ ບັນຍາກາດກໍໄດ້ເນາະ. ສາວກໍງາມ ບັນຍາກາດກໍໄດ້. ເອົາ ເປັນແນວໃດ ຕິດຕາມໄປຕໍ່ເດີທຸກຄົນ. ເປັນຈັ່ງໃດ ວາລິນ? ໂອ້ ຄັກຫຼາຍ ຄັກຫຼາຍເນາະ. ງາມ ງາມ ງາມ. ເອົາ ຍ່າງຈັກໜ້ອຍແລ້ວຈັ່ງຄ່ອຍໄປຕະຫຼາດ. ຍ່າງເລາະກັນເນາະ. ຍ່າງ KFC ເປີດແລ້ວຫວາ? ເປີດແລ້ວ ສະແດງວ່າບ້ານເມືອງປົກກະຕິແລ້ວເດ້. KFC ຢູ່ອັນຣັດເຊຍເປີດແລ້ວເດີທຸກຄົນ. ນີ້ ແຕ່ກີ້ມັນປິດເນາະທຸກຄົນ ເມື່ອກ່ອນຫັ້ນປິດ. ຊ່ວງນີ້ເປີດແລ້ວທຸກຄົນ ເປີດໃຫ້ບໍລິການແລ້ວ KFC. ອໍ ບັນຍາກາດເນາະທຸກຄົນ ຍ່າງຕະຫຼາດ. ນີ້ເຮົາກໍມາຮອດແລ້ວເນາະທຸກຄົນນະເນາະ. ຕະຫຼາດສົດກໍຢູ່ຂ້າງໜ້າເນາະທຸກຄົນເນາະ. ຕະຫຼາດກໍເປັນຕະຫຼາດເກົ່າເນາະພີ່ນ້ອງເນາະ. ຕະຫຼາດບ່ອນທີ່ເຮົາເຄີຍມາຊື້ຫັ້ນແຫຼະທຸກຄົນ. ລອງເບິ່ງມື້ນີ້ຊິມີສິນຄ້າຫຍັງໄດ້ຫຼາຍຢ່າງ. ໂອ້ ມີດີດກີຕາອີກ. ຊີ້ແຫຼະທຸກຄົນ ຣັດເຊຍ ຖ້າອາກາດມັນອຸ່ນມັນຫຍັງ ຄົນຫຼາຍມ່ວນ. ຄັກໆ ເອົາ ໂອ້ ດີດມ່ວນເດ້ທຸກຄົນ. ຢາກກິນຕົວນັ້ນຢູ່ ຢ້ານຫາກກໍ ຢ້ານເມົາ. ໂອ້ ເມົາແທ້ເດ້ ຢ້ານເມົາຕົວນັ້ນນະ ໄຟ. ຕົວນີ້ກໍມີຜູ້ສາວໃຫ້ ຄົນນ້ອຍເດ້ທຸກຄົນ ມີຄວາມສາມາດເດ້. ເອົາໃຫ້ລະ. ໂອ້ ຊິເອົາໃຫ້ເພິ່ນຢູ່ຫວາ? ພໍລະຕິ ໃຫ້ອີກຫວາ? ໂອ້ ຊິເອົາເງິນມາໃຫ້ອີກ. ໃຈດີແທ້ ນ້ຳໃຈຄົນລາວ. ເອົາ ສົ່ງເສີມເນາະ ມັນເຮັດໃນສິ່ງທີ່ຖືກຕ້ອງ ການສົ່ງເສີມກັນເນາະທຸກຄົນ. ວ່າມີຄວາມສາມາດເນາະ ເຂົາກໍໂຊຄວາມສາມາດ ໂຊ. ເດ້ ບ້ານເພິ່ນກໍໃຫ້ເດ້. ໂອ້ ຫຼາຍຄົນມາໃຫ້ ເຫັນບໍ່? ເຫັນເຮົາໃຫ້ ເພິ່ນກໍໃຫ້ຄືກັນເດ້. ວາລິນກ້າຂີ່ບໍ່ຫັ້ນ? ຍອມ ຍອມ. ຢ້ານຍ່ຽວເຫ່ຍແທ້. ໂອ້ ຄັກໆ ໂອ້ຍ ຄົນຢູ່ເທິງກໍຮ້ອງກາກໆ ທຸກຄົນເອີຍ. ໂອ້ ໂອ້ ສຽວແນວນີ້ນະ. ຍ່າງອີກໜ້ອຍໜຶ່ງເນາະທຸກຄົນ ແລ້ວເຮົາຈະເຈີຕະຫຼາດທຸກຄົນ ເພາະວ່າເຮົາຈະລົງລົດກ່ອນເນາະ ເພື່ອວ່າເຫັນບັນຍາກາດດີໆ ແລ້ວເຮົາກໍລົງກ່ອນ ຍ່າງຊົມບັນຍາກາດກ່ອນຊິໄປໃນຕະຫຼາດ. ເອົາ ຝາກພີ່ນ້ອງເປັນກຳລັງໃຈໃຫ້ເດີ ຕິດຕາມຕໍ່ໄປວ່າເຮົາຊິໄດ້ອີ່ຫຍັງເຄື່ອງ ສິນຄ້າເນາະ ຢູ່ບ້ານເພິ່ນ ເຮົາຊິຕີເປັນ ຈ່າຍເປັນເງິນຣັດເຊຍ ແລ້ວກໍຊິຕີເປັນເງິນໄທໃຫ້ພີ່ນ້ອງໄດ້ເບິ່ງວ່າມັນໝົດເທົ່າໃດ ຖືກເທົ່າໃດ ຊີ້ນເດ ໂລເທົ່າໃດ ກິໂລເທົ່າໃດ ໃນອາທິດນີ້ຈະຂຶ້ນຈະລົງສ່ຳໃດເນາະທຸກຄົນ. ເອົາ ຝາກເປັນກຳລັງໃຈຕໍ່ໄປເດີທຸກຄົນ. ຮອດຕະຫຼາດແລ້ວເຮົາຊິຖ່າຍໃຫ້ເບິ່ງອີກເດີ. К сожалению, ຮອດລະທຸກຄົນ ຮອດຕະຫຼາດແລ້ວເດ້. ເອົາ ຖ້າເບິ່ງຊິເຂົ້າໄປໃນຕະຫຼາດສົດ ກໍຈະມີໂຕດຽວນີ້ເນາະທຸກຄົນ ຢູ່ໃນເມືອງເນາະທຸກຄົນ. ຕະຫຼາດສົດສະເພາະຂາຍແບບເປັນເນື້ອສັດ ແບບເປັນງົວ ຊີ້ນງົວ ຊີ້ນໝູ ຊີ້ນແກະ ຈະມີຢູ່ບ່ອນດຽວນີ້ເນາະທຸກຄົນ. ໝົດເມືອງນີ້ຈະມີຢູ່ບ່ອນດຽວນີ້. ຖ່າຍເອົາເພິ່ນແດ່ຫັ້ນນະ. Да, да, Thailand. Сака. Да. Идёт золото там много. ອັນນັ້ນກໍແມ່ນເພິ່ນເນາະ ເພິ່ນຖາມເຮົາວ່າມາແຕ່ໄທບໍ່ ເພິ່ນວ່າ ແນ່ привет ເພິ່ນວ່າ да. ເດ້ ເພິ່ນຍັງທັກຖາມເດີ ເພິ່ນວ່າ ເຈົ້າແມ່ນຄົນໄທບໍ່ນີ້? ນີ້ຄົນຣັດເຊຍຮູ້ເມືອງໄທເດີທຸກຄົນເອີຍ. ໂອ້ ບາບເນາະ ຄົນຣັດເຊຍຮູ້ເມືອງໄທ. ປ້າ ສົກແລ້ວມື້ນີ້ນະເບິ່ງ. ແຕ່ລະມື້ໄດ້ລອງອອກກຳລັງກາຍກັນໜ້ອຍໜຶ່ງ. ລອງນິວ ນິວວ່າຫັ້ນ. ອ້າ ແຮງມາແຕ່ລາວແລ້ວ ມັກ ເຈັບມືເດີ. ໄປໄດ້ຕົງໆນີ້ຫວາ ຄັບ ໃຫ້ມັນຂຶ້ນ ມັນໜັກແທ້ໆ ອັນນີ້ນະ. ໃສ່ດີໆ ກົດແກ່ນເກີນມັນ ໃສ່ເລີຍ ກະແໜ້ນໆ ສູດຫາຍໃຈ ກັ້ນຫາຍໃຈ ໃສ່. ເອີຍ ໂອ້ 300. ເອົາ ອາລິນ ໂອ້ຍ ຊອກຍ່ອຍເງິນນະນີ້ເນາະ. ຫົວເອະ ມັນກໍຫົວຂວັນເນາະ. ມາດຕະຖານຜູ້ຊາຍ 400 ຂຶ້ນ ມັນຫົວຂວັນເຮົາເວີຍ. ເອົາ ເອົານີ້ ເອົາ ເຈົ້າ ເອົາ ລອງວາລິນ ລອງວາລິນ ອັນນີ້ແຮງມາແຕ່ລາວເດີທຸກຄົນ. ໂອ້ ໂອ້ໂທ້ ໂອ້ 4 ໂລ 500 ມັດໜັກເນາະ. ເຈົ້າໃສ່ ຜູ້ຊາຍແຫຼະ. ໂອ້ ຫົວຢູ່ເດ້ ຍັງຫົວຂວັນຢູ່ ຫົວເສີຍເນາະ 500 ກວ່າ. ໄປ ເຂົ້າໄປຕະຫຼາດຕໍ່. ໂອ້ 200 ເນຍ ຫົວຂວັນຢູ່. ໃຊ່ ໂອ້ ເນາະ ເມື່ອກີ້ນີ້ເນາະ ເພິ່ນເນາະ ຄືວ່າເພິ່ນຮູ້ເມືອງໄທເດ້ເມື່ອກີ້ນີ້ນະ. ແມ່ຄ້າຢູ່ຫັ້ນ ມາເທື່ອໜຶ່ງເຂົາວ່າຂ້ອຍເປັນຄົນຫວຽດວ່າຊັ້ນ. ບໍ່ແມ່ນຄົນຫວຽດ ເຂົາເປັນຄົນລາວ ເວົ້າພາສາຄ້າຍຄືໄທ. ເອົາ ນີ້ກໍແມ່ນຕະຫຼາດເນາະທຸກຄົນ ເບິ່ງເຂົ້າໄປໃນ. ຕະຫຼາດຄົນຫຼາຍເນາະມື້ນີ້ເນາະ. ປ້າ ຄົນຫຼາຍເດີທຸກຄົນ ມື້ນີ້ນະ ຄົນຫຼາຍເດີ. ຊີ້ນສັດຄືຫຼາຍເດ້ມື້ນີ້ ເປັນເນື້ອສັດເນື້ອຫຍັງຫຼາຍເດ້ທຸກຄົນ. ມາຊິເລາະເບິ່ງເນາະທຸກຄົນເນາະ ເລືອກຊື້ເລືອກຫຍັງເບິ່ງ ວ່າຊິໄດ້ຫຍັງແດ່ ເອົາຫຍັງແດ່. ຄົນຫຼາຍເດີທຸກຄົນ ຢູ່ໃນຕະຫຼາດນີ້. ວ້າ ສິນຄ້າຫຼາຍແຮງເລີຍ. ເນື້ອທຸກຄົນ ເປັນເນື້ອສັດເນື້ອຫຍັງຫຼາຍ ເນື້ອງົວ ງົວກັບໝູ. ນີ້ກໍເປັນຮ້ານຄ້າປະຈຳ ເຮົາກໍມາເອົາຢູ່ຮ້ານຄ້າປະຈຳເນາະ. ເບິ່ງວ່າຊິໄດ້ຫຍັງແດ່. ເນື້ອໝູກິໂລ. Такое 50 пойдёт? Это 50. ອັນນີ້ກໍແມ່ນ И рыбки по 50 отдам. 50 ຣູເບິນທຸກຄົນ. ຂາໝູກໍ 80. Это по 40 отдам. 80 ຂາໝູ. Это, смотри, по 40. Да. ເອົາຫຍັງອີກ? Это ກະດູກ. Это будет у нас 380. Вот по 350. ກິໂລ. И шкуры. Так. ຕົວນີ້ເປັນດູກຂ້າງ. Это 380, это 350. ເອົາຕົວນີ້ເນາະ ຕົວນີ້ແມ່ນກິໂລລະ Это 350. 400 400 ຣູເບິນທຸກຄົນ. ເບິ່ງຊິຖືກເງິນໄທເທົ່າໃດ 400 ຣູເບິນ ກິໂລໜຶ່ງ 400 ຣູເບິນ. Всё, больше ничего? ເອົາລະ ເຮົາຊິສະຫຼຸບໃຫ້ເບິ່ງເນາະທຸກຄົນ ວ່າມັນຊິຖືກເງິນໄທເທົ່າໃດ. ຊີ້ນໝົດນີ້ 3 ກິໂລປາຍທຸກຄົນ ຖືກ 3 ກິໂລປາຍ. ຖືກຢູ່ 900 970. ຖ້າເປັນເງິນບາດຈະຖືກຢູ່ປະມານ 300 ທຸກຄົນ 300 ບາດ ຈະໝົດຢູ່ 300 ບາດ. ເອົາໝູບາດນີ້ນະທຸກຄົນ ຊື້ໝູບາດນີ້ ກີ້ຊື້ດູກຂ້າງ ຊື້ດູກຂ້າງໝູ ບາດນີ້ຊິເອົາ Это сало 350, это 380. ເປັນຕິດມັນເນາະທຸກຄົນ ເນື້ອຕິດມັນ. Ещё вот такое сало. Какое хочешь? ເຮັດແບບອັນນັ້ນກໍໝູກອບນະ ໝູກອບເຮັດເຝີຄັກ. ບິ່ງຊິເອົາເປັນເຄື່ອງໃນ ເຄື່ອງໃນຄູຄັນນາທຸກຄົນ ຢູ່ຮ້ານນີ້ແຫ້ງສົດໆເລີຍນີ້ ແບບກິນດິບກໍໄດ້ແຫຼະ ໄດ້ຄູຄັນນາທຸກຄົນ. ລາວຊິໂທໃຫ້ ລາວເອົາແວ່ນຢູ່ລຸ່ມ ຊິໂທໃຫ້ເຂົາມາໃຫ້. ນີ້ກໍເປັນຕັບ ອັນນັ້ນກໍໂລລະ 100 ເນາະທຸກຄົນ. ກະດູກ ກະດູກງົວ ກະດູກງົວໂລລະ 100 ຣູເບິນ. Всё вместе получается 548. Маленько, ты можешь один пакет рубца? ໂອ້ ຕະຫຼາດຄຶກຄື້ນຂະໜາດມື້ນີ້ ຄົນຫຼາຍ. ຊີ້ນກໍມີແຕ່ງາມໆທຸກຄົນ. ຊີ້ນງົວຈະຖືກໂລໜຶ່ງ 600 ຣູເບິນ ຖືວ່າກໍແພງເດ້. ຖ້າເປັນຊີ້ນແບບອັນເປັນກະດູກນ້ຳມັນຄໍນີ້ ເຂົາເຈົ້າຈະເນັ້ນກິນແນວນີ້ນະ. ເອົາ ຈັກໜ້ອຍລາວໂທຫາອັນນັ້ນ ເພິ່ນຊິເອົາອັນຄູຄັນນາມາສົ່ງ ແລ້ວຈັກໜ້ອຍຖ້າເອົາຄູຄັນນານະທຸກຄົນ. ໄດ້ຄູຄັນນາ 5 ໂລປາຍ ພໍດີຊ້ຳເປັນງົວໂຕໜຶ່ງເລີຍ ໝົດທັງໂຕເລີຍ. ງົວໂຕໜຶ່ງໝົດທັງໂຕ ລູເບຍດ ເປັນງົວໂຕໜຶ່ງໝົດທັງໂຕເລີຍ. ເອົາ ໃສ່ຖົງ ຜັກໃສ່ຖົງນ້ອຍ. Да. ກິໂລລະ 150 ຣູເບິນທຸກຄົນ. ຖ້າເງິນໄທກໍຊິປະມານອັນ 40 ບາດກິໂລໜຶ່ງທຸກຄົນ 40 ຫາ 50 ບາດ. ເອົາ ໜັກຕິ ປ່ຽນກັນຕິ. ໄປ ໄປ ເອົາ ຍ່າງຕໍ່. ເຕັມຖົງແລ້ວທຸກຄົນ. ໄດ້ຄູຄັນນາ. Да, ບາຍບາຍ ບາຍບາຍ. ຮ້ານໝາກໄມ້ກໍຄັກເລີຍທຸກຄົນ ຮ້ານໝາກໄມ້ບ້ານເຮົາ. ເບິ່ງໝາກໄມ້ນະ ຄັກເລີຍທຸກຄົນ. ມີແອບເປິ້ນ ມີຫຍັງນະ. ແຕ່ຜັກຮ້ານເກົ່າ. Здравствуйте, мы встретимся ещё. Хорошо, Ванька. Нормально. Да, хорошо, всё хорошо. Хорошо. Ваня. Ваня. Сайде, привет, ге. Привет. Ваня. Привет, гу. Ваня. Привет, привет. Кто это? Это кто? Лау. А. Азер. Снимаем. Снимаем тебе. Спасибо. ເອົາ ເຮົາມາຊື້ຮ້ານຜັກຄືເກົ່າເນາະ ຮ້ານເພິ່ນເນາະ ເພິ່ນກໍຈັບກ້ອງຖ່າຍສວຍ. ເອົາມີອັນດຽວນະວະ? ຜັກອັນອື່ນໄດ້ບໍ່ວະ? ກະຫຼ່ຳເດ້ ຄືວ່າຫົວຄັກໆ. ໂອ້ ຜັກງາມເດ້ທຸກຄົນ ຜັກງາມເດີ. ນີ້ກໍເປັນຜັກຊີຫອມປ້ອມ. ເອົາບໍ່ເສັງ ເນຍ ນີ້ກໍມຸມສູງຕະຫຼາດທຸກຄົນ ຊິຂຶ້ນມາຖ່າຍມຸມສູງ. ນີ້ຕະຫຼາດສົດບ້ານເພິ່ນເນາະທຸກຄົນເນາະ ເປັນຊີ້ເນາະ. ຄັກໆ ທຸກຄົນ ຕະຫຼາດມື້ນີ້ຄົນຫຼາຍຂະໜາດ ແອອັດເລີຍ. ເອົາ ຍັງຈ່າຍເງິນຍັງບໍ່ເບິດເນາະທຸກຄົນ ເຮົາກໍເບິດແຕ່ 3000 ທຸກຄົນ 3000 ປາຍ 3000 ປາຍຣູເບິນ. ຍັງເງິນອີກຢູ່ ໄປເລາະຊື້ອີກກ່ອນ. ແກ້ມືບໍ່? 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 ໂອ້ຍ ຊິເອົາໄປຍ່ອຍເງິນນະ. ແກ້ມືບໍ່? ຕອນນີ້ໄດ້ຢູ່ສາມສີ່ຢ່າງທຸກຄົນ ໄດ້ຜັກ ໄດ້ຜັກ ແລ້ວກໍໄດ້ຄູຄະນາ ໄດ້ຄູຄະນາ 5 ກິໂລປາຍທຸກຄົນ ເກືອບ 6 ກິໂລ ແລ້ວກໍໄດ້ຊີ້ນໝູ ຊີ້ນໝູກັບລູກຂ້າງໝູ. ແລ້ວກໍເປັນເນື້ອຕິດມັນເດ້ທຸກຄົນ ແລ້ວກໍໄດ້ເນື້ອຕິດມັນສາມສີ່ຢ່າງ. ເອົາ ດຽວເຮົາເມືອເຮືອນແລ້ວຊິສະຫຼຸບໃຫ້ເບິ່ງວ່າມັນໄດ້ໝົດເງິນເທົ່າໃດ. ເອົາ ຕອນນີ້ກໍມາຮອດຄິວລົດເມທຸກຄົນ ຊິຂຶ້ນລົດເມໄປຊື້ໄກ່ທຸກຄົນ ຊິໄປເອົາໄກ່ອີກທຸກຄົນ. ເຮົາຍັງໄດ້ເຄື່ອງບໍ່ຄົບເນາະ ຍັງຊິໄປຊື້ອີກ ຊື້ໃຫ້ໝົດເງິນນະທຸກຄົນ ເງິນບໍ່ໝົດບໍ່ກັບມື້ນີ້ນະ. ລົດມາລະ ລົດເມມາລະ. ອ້າ ຄົນຄືຊິຫຼາຍແທ້. ມີບ່ອນວ່າງຢູ່ຫວາຫາມ? ຮະ? ອໍ ເຕັມຕຶງເລີຍ ເຂົ້າບໍ່ໄດ້ແລ້ວ ລົດເມເຕັມ ເຕັມໆ ທຸກຄົນ. ຖ້າຄັນຕໍ່ໄປທຸກຄົນ ລົດເມເຕັມແລ້ວ. ທຸກຄົນ ຖ້າລົດເມສອງເທື່ອແລ້ວທຸກຄົນ ເຕັມໝົດ. ເຮັດຈັ່ງໃດ? 11 ມາແລ້ວ. ເອົາ ລອງເບິ່ງຄັນນີ້ເນາະ ຊິເປັນຈັ່ງໃດ ລົດຄັນຊິມານີ້ ຄັນ 11 ເນາະ ຊິເຕັມບໍ່ເຕັມ? ເຕັມບໍ່ ເຕັມບໍ່ ຄັນໜຶ່ງ. ເມື່ອລົດເບີ 30 ເມື່ອກີ້ມາສອງເທື່ອແລ້ວທຸກຄົນ ເຕັມໝົດ. ຜູ້ຄົນມາຫຼາຍໆ ທຸກຄົນ ເຕັມອັດ. ໄດ້ຢູ່ຄັນນີ້ ໄປ ເຂົ້າຂຶ້ນ. ເອົາ ໄດ້ເບີ 11 ຂຶ້ນເລີຍ 11. ຂຶ້ນເບີ 11. ເອົາ ຕອນນີ້ເຮົາກໍຢູ່ໃນລົດເນາະທຸກຄົນເນາະ ຂຶ້ນໃນລົດ ເອົາໄປນຳກັນ. ລົດກັນ ໂອ້ ຄົນຫຼາຍທຸກຄົນ ເຕັມລົດເລີຍນີ້. ໂອ້ຍ ຕາຍ ເຊັນເຕີ. Да. ເລືອກເຄັກ. ກາຕາດາ. ຊື້ເຄັກໄປໃຫ້ໃຜເນາະ? ໂອ້ ເອົາໄປໃຫ້ອາຈານ. ຕ້ອນຮັບອາຈານ ເພິ່ນມາແຕ່ບ້ານໃໝ່ ເອົາໄປໃຫ້ອາຈານ. ລາຄາ 650 ຣູເບິນທຸກຄົນ ເຄັກ. ເອົາທຽນໄປໃສ່ເຄັກ. ຫຼາຍໂພດຕົວນີ້. ເທົ່າໃດ? ເລືອກເອົາທຽນໃສ່ເຄັກ. ນີ້ກໍແມ່ນຕະຫຼາດບ້ານເພິ່ນເນາະ ຕະຫຼາດສົດ. 85 ນີ້ເດ້. 85. ໄດ້ ໄດ້. ເອົາຫວາ? ຕົວນີ້ບໍ່? ຫຼາຍດອກ ຫຼາຍດອກແລ້ວຢ້ານ ເອົາໄວ້ເດີ. ເອົາໄວ້ເທື່ອໜ້າເດີ. ລາຄາໄກ່ເນາະທຸກຄົນ ໂຕລະ 130 ຣູເບິນ. ໄກ່ສາມໂຕເນາະທຸກຄົນ. ໄປຍ່າງ. ສະບາຍດີເດີ. ຕອນນີ້ເຮົາກໍຊື້ເຄື່ອງແລ້ວແລ້ວທຸກຄົນ ໄກ່ກໍໄດ້ ແລ້ວກໍຊີ້ນໝູກໍໄດ້. ຕອນນີ້ເຮົາກໍຊິກັບ ແລ້ວກໍມາແວ່ຊື້ເຄັກ ຊື້ເຄັກໄປຕ້ອນຫົວໜ້າເນາະ. ຍັງເຫຼືອກະທຽມ ຍັງເຫຼືອກະທຽມ ເຄື່ອງປຸງ. ຍັງເຫຼືອກະທຽມ ເຄື່ອງປຸງ ຫອມ. ຍ່າງອອກມາຕະຫຼາດບ້ານເພິ່ນກໍຈັ່ງຊີ້ເນາະ ທຸກຄົນເນາະ. ມີສິນຄ້າຫຼາຍອັນຫຼາຍແນວທຸກຄົນເອີຍ. ນີ້ກໍແມ່ນຕະຫຼາດຣັດເຊຍທຸກຄົນ. ເຮົາຊິອອກເມືອ ເຄື່ອງກໍໄດ້ຄົບແລ້ວເນາະ ເປັດ ໄກ່ ຊີ້ນ ຄູ່ຄັນນາ ມື້ນີ້ພຽບເລີຍ ເຕັມເປ້ ຊ່ຳຊິເປ້ ສາມຄົນ. ແບບສະໄຕແບບບ້ານໆເລີຍເນາະ. ເອົາສາມຄົນເປ້. ອັນນີ້ກໍໄດ້ຊີ້ນໝູຢູ່ຫັ້ນນະກັບເຄັກ. ອັນນັ້ນນະໄດ້ໄກ່ ອັນນັ້ນນະເປ້ຊີ້ນໝູ ອັນກະດູກຂ້າງໝູ ກັບອັນຄູ່ຄັນນາທຸກຄົນ. ໂອ້ ຄັກໄດ໋ ດີໃຈແຕ່ໄດ້ຄູ່ຄັນນາແຫຼະທຸກຄົນ. ມັນກິນຄັກຫຼາຍທຸກຄົນ ແຊບ ແລ້ວກະກິໂລກໍບໍ່ແພງ. ແຕ່ຊີ້ນໝູລະກິໂລຂຶ້ນເດີທຸກຄົນ. ເມື່ອກ່ອນຫັ້ນລະແມ່ນໂລໜຶ່ງ 250 ມື້ນີ້ມາລະແມ່ນກິໂລໜຶ່ງອັນ 300 ທຸກຄົນເອີຍ. ຂຶ້ນຢູ່ອັນ 80 ຣູເບິນທຸກຄົນ. ກິໂລໜຶ່ງ. ລະດູຮ້ອນມາແລ້ວແມ່ນຊີ້ນຈະແພງເນາະທຸກຄົນເນາະ ຊີ້ນແພງຜັກຖືກບາດນີ້ນະ. ຕອນລະດູໜາວຢູ່ຫັ້ນລະແມ່ນອັນ ຜັກຫັ້ນແພງ ຊີ້ນຫັ້ນຖືກ. ຊີ້ນຫັ້ນບາງເທື່ອເຮົາໄປຮ້ານເນາະ ເປັນໜັງໝູນີ້ເຂົາໃຫ້ລ້າຊ້ຳທຸກຄົນເອີຍ ຣັດເຊຍນະ. ເອົາ ບັດນີ້ເມືອແລ້ວເຮົາກໍຊິສະຫຼຸບໃຫ້ເບິ່ງເນາະວ່າໝົດເງິນເທົ່າໃດ ວ່າໄດ້ຫຍັງແດ່ ສິ່ງຂອງເຮົາໄດ້. ເອົາ ເຈີກັນເດີທຸກຄົນ ບາຍບາຍ. ຝາກເປັນກຳລັງໃຈໃຫ້ແດ່ ບາຍບາຍ. ເອົາ ຮອດເຮືອນຮອດຊານ ເຊັກຂອງໄດ້ຫຍັງແດ່? ໄກ່ ຫອມ. ເບິ່ງເງິນ 4000 ຣູເບິນຊິໄດ້ຫຍັງແດ່? ຜັກ ນ້ອງຊາຍເພິ່ນເຮັດຜັກອັນນັ້ນນະ ກະຫຼ່ຳ ນີ້ກະຫຼ່ຳອີກ. ອັນນີ້ຂອງເດັດ ໜູບຽດ ໜູບຽດຄູ່ຄັນນາ 6 ກິໂລ ຂຽນຊື່ ດຸ ດຸຂ້າງໝູ ໝູ ໝູ. ນີ້ກໍຊີ້ນຕິດມັນ ໂຄງສາມຊັ້ນ ໝູສາມຊັ້ນ. ເອົາ ຖືວ່າເບິດ ເບິດເງິນພ້ອມ ເງິນກໍເບິດ. ເອົາ ຖືວ່າໄດ້ສ່ຳນີ້ເນາະທຸກຄົນເນາະ ເງິນ 4000 ລົງໄດ້. ກວ່າຊິຕັດຄລິບໄດ້ກໍຊິເປັນມື້ອື່ນ. ເບິ່ງມັນໄໝ້ບໍ່ ມັນສົດ ມັນໃສບໍ່? ຕິດຂີ້ງົວໜ້ອຍໜຶ່ງ. ມີຂີ້ງົວແລ້ວແມ່ນຄັກແຫຼະ ມີຂີ້ງົວນະ. ຕົກອອກມາເລີຍ ວາງເຄິ່ງລົງຫັ້ນ ຖອກລົງຫັ້ນ ຈະໄດ້ກໍຊິໄດ້ປາດຕົວະບໍ? ມີຊາມໃຫຍ່ ເອົາມາ ຊາມໃຫຍ່ມາໃສ່. ໂອ້ ຊິໄດ້ກິນຄູ່ຄະນາເນັ້ນໆນີ້ລະເດ້ນີ້. ເບິ່ງດູ ໄດ້ສ່ຳໃດ. ໂຕກະພ້າເລີຍຫັ້ນນະ. ກິນທິດໜຶ່ງໝົດບໍ່ຫັ້ນ? ອໍ ເປັນໂຕເລີຍນະນີ້ນະ. ນີ້ທຸກຄົນ ງົວເປັນໂຕເລີຍ ຢາຍເບິດຢູ່ນີ້ແຫຼະ.